ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນ ເຂດເລືອກຕັ້ງເມືອງໄຊທານີ ໄດ້ລົງພົບປະອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໃນວັນທີ 9 ມີນາ 2016 ທີ່ຜ່ານມາ ຢູ່ວັດຈະເລີນໄຊ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງນຳໂດຍທ່ານ ບົວລີ ແກ້ວມະນີວົງ, ທ່ານ ດຣ. ນາງ ບົວວອນ ສຸກລາແສງ ແລະ ທ່ານ ພອນປະເສີດ ສີລາວົງເລິກ, ເຊິ່ງມີຄະນະພັກກຸ່ມ, ນາຍບ້ານທັງເຈັດບ້ານ ພ້ອມດ້ວຍປະຊາຊົນເຂົ້າຮ່ວມ 300 ກວ່າຄົນ. ກຸ່ມເວີນຄຳປະກອບມີເຈັດບ້ານ, ມີພົນລະເມືອງທັງໝົດ 11,000 ກວ່າຄົນ. ຂໍ້ມູນໃນເບື້ອງຕົ້ນ, ຜູ້ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງຈຳນວນ 10,000 ກວ່າຄົນ. ກຳນົດຈຸດປ່ອນບັດເລືອກຕັ້ງ 10 ຈຸດ ແລະ ໄດ້ມີການລົງເຜີຍແຜ່ແນະນຳລະບຽບການກ່ຽວກັບການເລືອກຕັ້ງ ໃຫ້ພໍ່ແມ່ປະຊາຊົນໄດ້ເຂົ້າໃຈ. ການຮ່າງຫາກະກຽມຂອງອະນຸກຳມະການສຳເລັດໂດຍພື້ນຖານ, ມີຄວາມພ້ອມໃຫ້ແກ່ການເລືອກຕັ້ງໃນຄັ້ງນີ້. ພາຍຫຼັງທີ່ຄະນະອະນຸກຳມະການເລືອກຕັ້ງຂັ້ນເມືອງໄດ້ລາຍງານສະພາບຈຸດປະສົງຂອງຜູ້ສະໝັກສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຂດເມືອງໄຊທານີ, ບັນດາຜູ້ສະໝັກກໍໄດ້ຜັດປ່ຽນກັນຂຶ້ນແນະນຳປະຫວັດສ່ວນຕົວ, ຄວາມຮູ້ຄວາມສາມາດຂອງຕົນໃຫ້ພໍ່ແມ່ປະຊາຊົນໄດ້ຮັບຊາບ ເພື່ອພິຈາລະນາເລືອກເອົາຕົວແທນຂອງຕົນໄປປະຕິບັດໜ້າທີ່ໃນສະພາ, ເຊິ່ງການລົງພົບປະໄດ້ສ້າງຄວາມເຂົ້າໃຈໃຫ້ກັບພໍ່ແມ່ປະຊາຊົນຢູ່ໃນເຂດດັ່ງກ່າວເປັນຢ່າງດີ ແລະ ກຽມພ້ອມໄປໃຊ້ສິດຂອງຕົນໃນມື້ເລືອກຕັ້ງທີ່ຈະມາເຖິງ. ແລະ ໃນວັນດຽວກັນ, ຜູ້ລົງສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຈຳນວນສາມທ່ານ, ນຳໂດຍທ່ານ ຈັນທອນ ລັດຖະຈັກ ຮອງເຈົ້າເມືອງຈັນທະບູລີ ໄດ້ລົງໂຄສະນາຫາສຽງຢູ່ບ້ານສະຫວ່າງຂອງເມືອງຈັນທະບູລີ ເພື່ອແນະນຳປະຫວັດການເຄື່ອນໄຫວ ແລະ ຜົນງານຂອງຕົນໃນແຕ່ລະໄລຍະ, ພ້ອມທັງວິທີການປ່ອນບັດໃຫ້ຖືກຕ້ອງ, ເຊິ່ງປີນີ້ຄົນໜຶ່ງຈະໄດ້ປ່ອນບັດຢູ່ສອງຫີບປ່ອນບັດ ເພື່ອເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນ. ສະເພາະຢູ່ນະຄອນຫຼວງວຽງຈັນ ມີຜູ້ລົງສະໝັກສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນຈຳນວນ 27 ທ່ານ, ໃນນັ້ນຈະໄດ້ເລືອກເອົາ 18 ທ່ານ ເພື່ອເປັນຕົວແທນໃຫ້ແກ່ຊາວນະຄອນຫຼວງວຽງຈັນ ໃນການເຮັດໜ້າທີ່ປົກປ້ອງສິດຜົນປະໂຫຍດຂອງປະຊາຊົນ. ພ້ອມນີ້ຍັງຮຽກຮ້ອງໃຫ້ທຸກຄົນທີ່ມີອາຍຸແຕ່ 18 ປີຂຶ້ນໄປ ໃຫ້ໄປເລືອກຕັ້ງຢ່າງຄົບຖ້ວນ. ສ່ວນໃນວັນທີ 10 ມີນາຜ່ານມາ, ບັນດາຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນ ເມືອງສີໂຄດຕະບອງ ກໍໄດ້ສືບຕໍ່ລົງພົບປະສະເໜີແນະນຳຕົວ ເພື່ອໂຄສະນາຫາສຽງຢູ່ທີ່ວັດປ່າໜອງບົວທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງປະກອບມີສາມທ່ານຄື ທ່ານນາງ ສົມພຽນ ວົງໄຊ ໝາຍເລກ 1, ທ່ານ ບຸນຫຼາຍ ອ່ອນວົງສາ ໝາຍເລກ 2 ແລະ ທ່ານ ພັນໂທ ຈັນທະລາ ອຸດົມສຸກ ໝາຍເລກ 3 ໂດຍມີຄະນະພັກເມືອງ, ເລຂາພັກບ້ານ, ນາຍບ້ານ ຕະຫຼອດຮອດພໍ່ແມ່ປະຊາຊົນສີ່ບ້ານໃນເຂດເມືອງສີໂຄດຕະບອງ ຄື ບ້ານໂພນຄຳ, ບ້ານໂພນສະຫວາດໃຕ້, ບ້ານໜອງບົວທອງເໜືອ ແລະ ບ້ານໜອງບົວທອງໃຕ້ເຂົ້າຮ່ວມ. ສຳລັບທັງສີ່ບ້ານແມ່ນປະກອບມີໜ່ວຍເລືອກຕັ້ງແປດໜ່ວຍ, ໃນນັ້ນຜູ້ມີສິດເລືອກຕັ້ງທັງໝົດມີ 6,119 ຄົນ, ເປັນຍິງ 3,157 ຄົນ. ສ່ວນໃນວັນທີ 14 ມີນາ 2016 ຢູ່ທີ່ສະໂມສອນປົກຄອງເມືອງສີໂຄດຕະບອງ, ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນ ເມືອງສີໂຄດຕະບອງ ນຳໂດຍທ່ານນາງ ສົມພຽນ ວົງໄຊ, ທ່ານ ບຸນຫຼາຍ ອ່ອນວົງສາ ແລະ ທ່ານ ພັນໂທ ຈັນທະລາ ອຸດົມສຸກ ກໍໄດ້ລົງພົບປະໂຄສະນາຫາສຽງຢູ່ປົກຄອງເມືອງສີໂຄດຕະບອງ, ເຊິ່ງມີຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ພະນັກງານ, ທະຫານ, ຕຳຫຼວດ ເຂົ້າຮ່ວມ 150 ກວ່າຄົນ. ການລົງພົບປະໂຄສະນາຫາສຽງຂອງຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນໃນຄັ້ງນີ້, ກ່ອນອື່ນໄດ້ຮັບຟັງການລາຍງານສະພາບການກະກຽມບັດເລືອກຕັ້ງ ແລະ ຈຳນວນພົນລະເມືອງທີ່ມີສິດປ່ອນບັດເລືອກຕັ້ງໃນວັນທີ 20 ມີນາ 2016 ທີ່ຈະມາເຖິງນີ້, ພ້ອມທັງເຮັດວຽກໂຄສະນາເຜີຍແຜ່ໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈກ່ຽວກັບລະບຽບການໃນການປ່ອນບັດເລືອກຕັ້ງ ເພື່ອໃຫ້ຮັບປະກັນໄດ້ 300 ສ່ວນຮ້ອຍ. ໃນການພົບປະຄັ້ງນີ້, ຜູ້ສະໝັກແຕ່ລະທ່ານຍັງໄດ້ຜັດປ່ຽນກັນຂຶ້ນແນະນຳຕົວເອງ ກ່ຽວກັບປະຫວັດ, ໜ້າທີ່ຮັບຜິດຊອບ, ຄວາມຮູ້ຄວາມສາມາດ ແລະ ອື່ນໆ ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮັບຊາບ, ເພື່ອນຳໄປຄົ້ນຄິດພິຈາລະນາ, ປ່ອນບັດຄັດເລືອກເອົາຜູ້ແທນທີ່ດີ ເພື່ອຕາງໜ້າໃຫ້ພໍ່ແມ່ປະຊາຊົນໄປນັ່ງຢູ່ໃນສະພາ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ. ແລະ ໃນວັນທີ 15 ມີນາ 2016 ຢູ່ທີ່ວັດສີບຸນເຮືອງ ເມືອງຈັນທະບູລີ, ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຈັນທະບູລີ ຈຳນວນສາມທ່ານ, ເຊິ່ງນຳຄະນະໂດຍທ່ານ ຈັນທອນ ລັດຖະຈັກ ຮອງເຈົ້າເມືອງຈັນທະບູລີ ໄດ້ໄປພົບປະພໍ່ແມ່ປະຊາຊົນສາມບ້ານ ຄື ບ້ານສີບຸນເຮືອງ, ບ້ານຮ່ອງແກ່ແກ້ວ ແລະ ບ້ານຮ່ອງແຊງ, ໂດຍສາມບ້ານດັ່ງກ່າວມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 3,449 ຄົນ. ການລົງໂຄສະນາຫາສຽງໃນຄັ້ງນີ້ ແມ່ນຢູ່ໃນທ່າມກາງບັນຍາກາດທີ່ທົ່ວພັກ ແລະ ລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ ກຳລັງອອກແຮງແຂ່ງຂັນກັນສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຂອງພັກ, ເປັນຕົ້ນແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນ ທີ່ຈະມາເຖິງນີ້ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ, ຮັກສາໄດ້ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໃຫ້ຮັບປະກັນໄດ້ສາມຈຸດປະສົງ ແລະ ສາມຄາດໝາຍໃຫ້ໄດ້ 100 ສ່ວນຮ້ອຍ. ດັ່ງນັ້ນ, ຄະນະຜູ້ແທນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນທັງສາມທ່ານ ຈຶ່ງໄດ້ລົງມາພົບປະໂອ້ລົມ ແລະ ສະເໜີ ຕົວ ໃຫ້ບັນດາພໍ່ແມ່ປະຊາຊົນໄດ້ຮູ້ໄດ້ເຫັນ ເພື່ອຈະໄດ້ຄັດເລືອກເອົາຄະນະຜູ້ແທນດັ່ງກ່າວຈຳນວນສາມທ່ານ, ເລືອກເອົາສອງທ່ານໃນມື້ວັນທີ 20 ມີນາ 2016 ທີ່ຈະມາເຖິງນີ້.